ຫຍັງນີ້ ຫຍັງເນາະ ເຂົ້າກາງເກງບັດນີ້ ແນ່ນະ ໄດ້ຢູ່ບໍ່ອ້າຍ? ລອງເບິ່ງເນາະ. ເອົາເນາະ ຮຽບຮ້ອຍແລ້ວ. ໂອ້ຍ ຂອບໃຈ ຂອບໃຈຊ່າງເຮົາ. ຄືແບບນີ້ເນາະ ໄດ້ຢູ່ດອກບັດນີ້. ໂນ້ຍເນາະ ກົບເຂົ້າໄປ ແລ່ນຂອບເຂົ້າໄປ ຍາມງາມເນາະ ເສົານີ້. ຖືວ່າເສົາເຮືອນຂອງທາງນ້ອງໃຈດີນີ້ງາມພີ່ນ້ອງເນາະ ຖືວ່າເໝາະເຈາະພໍດີເລີຍ. ບໍ່ໄດ້ແຕກ ບໍ່ໄດ້ວິດວຽວເລີຍພີ່ນ້ອງເນາະ. ເບິ່ງ ຊ່າງກຳລັງເລີ່ມພີ່ນ້ອງເນາະ ເລີ່ມເຈາະບ່າລຸ່ມບ່າເທິງ ເພາະວ່າຊິໄດ້ປະກອບ. ມື້ນີ້ກະ 26 ແຫຼະ 27 28 ອີກ 2 ມື້ເນາະ ກະຊິໄດ້ຍຸກຍໍຕັ້ງຂຶ້ນແລ້ວບັດນີ້ພີ່ນ້ອງເນາະ. ໂອ້ຍ ເອົາ ມາຊ່ວງທາງຊ່າງເຮົາເພິ່ນກຳລັງພັກກິນເຂົ້າກິນນ້ຳ ພັກທ່ຽງ ພັກເຊົາເມື່ອຍ ຄັນຊິເວົ້າກັບພີ່ນ້ອງເນາະ. ກໍຈະບໍ່ໄດ້ເຫັນສຽງກົບ ສຽງເຫຼົາໄມ້ແດ່ຈັກໜ້ອຍເນາະພີ່ນ້ອງເນາະ. ເອົາ ດຽວມາເບິ່ງນຳກັນເນາະພີ່ນ້ອງເນາະ ອີກບໍ່ກີ່ມື້ກໍຊິໄດ້ຍົກຍໍແລ້ວບັດນີ້ພີ່ນ້ອງເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ມາຢູ່ທີ່ຮົ່ມນີ້ແຫຼະພີ່ນ້ອງເນາະ. ອຸ້ຍ ຫຍັງນີ້ ຫຍັງເນາະ ເຂົ້າກາງເກງບັດນີ້. ໂອ້ຍ ຊິເຂັບບໍ່ຈັກພີ່ນ້ອງ ໄຫຼເຂົ້າສົ້ງ ໄຫຼແຂ້ງເຂົາລຸດໆໆ ເມື່ອກີ້ນີ້ ໄຫຼເຂົ້າມາໃນກົ້ນແລ້ວບໍ່ຈັກອັນນີ້. ມີແຕ່ປ່າຮົກຊ້ຳພີ່ນ້ອງເນາະ ລືມເບິ່ງ. ໂອ້ຍເນາະ ເອົາ ກຳລັງ ເຮີ້ຍ ຢ້ານເລີຍພີ່ນ້ອງ ໄຕ່ເຂົ້າມາໃນແຂ້ງເລີຍແບບນຶບໆໆ. ອອກແລ້ວບໍ່? ຢ່າໄດ໋ເຮີ້ຍເນາະ. ເອົາລະພີ່ນ້ອງເນາະ ກະຕິດຕາມເບິ່ງນຳກັນເນາະ. ອັນນີ້ກະເປັນເຮືອນ ເພາະວ່າຕ້ອງປະກອບເສົາກ່ອນ ປະກອບ ເພາະວ່າຕ້ອງຍົກຂຶ້ນເປັນແຜງນະພີ່ນ້ອງ ບໍ່ແມ່ນເຮືອນແບບຕໍ່ເປັນແບບຄືບ້ານຂອງທາງອາເຈືອງເນາະ. ແບບນັ້ນທາງອາເຈືອງນີ້ຈະເຮັດໄປຕາມລຳດັບ ແລ້ວກະຊ່າງເພິ່ນຊິເຮັດຢ່າງດຽວອັນນັ້ນນະພີ່ນ້ອງເນາະ. ອັນນີ້ອາດຈະໄດ້ຫາທາງຍາດພີ່ນ້ອງບ້ານໃກ້ເຮືອນຄຽງ ແມ່ນເບິດຫັ້ນແຫຼະພີ່ນ້ອງເນາະ. ກໍຖືວ່າຫຼາຍແລ້ວ ປະມານເກືອບ 20 ຄົນພຸ້ນແຫຼະພີ່ນ້ອງເອີຍ. ຍົກຍໍເນາະ ເສົານີ້ກໍຊິໃຊ້ເສົາບ່າ ເສົາບ່າປະມານນີ້ພີ່ນ້ອງ. ຊິໃຊ້ແບບຕໍ່ແບບຄືເຮືອນຂອງທາງປະຕູ 7 ປີ. ໂຕນີ້ນີ້ ໂອ້ ມື້ນີ້ຊ່າງເຮົາເນາະ ໜ້າມາແລ້ວພຸ້ນ. ເອົາ ດຽວເຂົ້າເບິ່ງກ່ອນພີ່ນ້ອງເອີຍ. ໂອ້ ເນາະ ໄປມາບໍ່ຮອດຈອດບໍ່ເຖິງນີ້ ເບິ່ງເດີພີ່ນ້ອງເອີຍ. ໝາກນຸ່ມເຕັມກົກຢູ່ ເປັນປ່ຽງຢູ່. ໂອ້ ຊ່ຳຊິກິນອັນນີ້ເນາະ ສົ້ມນີ້. ໂອ້ຍ ງາມຫຼາຍເສົານີ້ຊ່າງເອີຍ ງາມ ງາມ ງາມ. ເຈົ້າກົບແລ້ວກໍເນາະ. ເອົາເນາະ ງານບໍ່ໄດ້ມີໃຜບັງຄັບ ເຮົາເຮັດເອງໄດ໋ເນາະ. ເຮັດເອງ ເຮົາເຮັດເອງ ເຮົາຢາກພັກຍາມໃດກໍເຮັດ ຖ້າມັນບົດເຮົາກໍເຮັດເນາະ. ບົດກໍເຮັດ. ເຮັດໄວກໍແລ້ວໄວເນາະ. ໂອ້ ແສບຫູເນາະ. ພາກັນອັນນັ້ນບໍ່ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ ຫາກັນເລີຍ ຮຽບຮ້ອຍເລີຍເນາະ. ເອົາແລ້ວຊະ ຄັນວ່ານ້ຳແລ້ວກໍເພີ່ມພະລັງກ່ອນເດ້. ເຮົາບໍ່ໄດ້ເອົາອີກຮ້ອຍ ເຮົາເອົາສະປອນເຊີແລ້ວມັນຊິງ່າຍກວ່າ. ໂດຍ ອັນປູກເຂົ້າແລ້ວລະບໍ່? ປູກແລ້ວ ແລ້ວຫວ່ານ. ແຄ່ແນ່ບາດນີ້ເນາະ. ແລ້ວ ເລີ່ມ ມາບຸກລຸຍໂຕນີ້ເລີຍແຫຼະບາດນີ້ເນາະ. 26 28 ແລ້ວຍໍເນາະ. ໄດ້ ມື້ນີ້ເລີ່ມມາບາ ປະກອບ ມື້ນີ້ມັນ ມື້ນີ້ປະກອບແລ້ວກໍເຄິ່ງເລີຍເນາະ. ມື້ຮືນີ້ແມ່ນຍໍ. ເອົາ ທັນຢູ່ດອກເນາະ. ເອົາ ມອບໜ້າໃຫ້ທາງຊ່າງເພິ່ນນີ້ແຫຼະ. ເອົາ ກິນນ້ຳກິນໃນກ່ອນກໍໄດ້. ໃນກ່ອນ ມານຳກັນສາມຄົນມື້ນີ້ເນາະ. ເສົານີ້ງາມຫຼາຍພີ່ນ້ອງ ເສົານີ້ ສີນີ້ຄັກລະ. ເນາະ ເອົາ ມາເບິ່ງທາງນີ້ກ່ອນ. ໄມ້ກໍມີແຕ່ໄມ້ງາມ ອັນນີ້ຍັງກົບໄດ້ລະດັບໜຶ່ງແລ້ວນີ້ພີ່ນ້ອງ. ໂອ້ຍເນາະ ຄືຕີນເຂົາເຈົ້າຟ້ອນລຳວົງແທ້ນີ້ເນາະ. ໂອ້ ລົມພັດເນາະ ວູ້ ເທິງແທ້. ໂດຍ ເອົາເນາະ. ຈັ່ງໃດເນາະ ໄດ້ຫຍັງກິນນະ ຄືກິ່ນຫອມແທ້? ລາວຊື້ ໂອ້ ຫົວໜ້າເພິ່ນແຫຼະຊື້. ໝາກມີ້ເດ້ຫາເນາະ. ໂດຍ ເອົາໄໝ? ໝາກມີ້ໜັງບໍ່? ຈັ່ງວ່າຢູ່ນະ ໜັງບໍ່ລະ ບໍ່ໜັງ ລອງເບິ່ງເນາະ. ເອົາ ອ້າຍ ເອົາເດີ ເອົາ ຂອບໃຈຫຼາຍເດີ. ໂດຍ ເອົາຫັ້ນແຫຼະ ແບ່ງກັນ. ໂອ້ຍ ອັນວ່າເຮົາຫານີ້ເດີ ເຮົາຊິເອົາໝາກຈົກມາເກຍເຮົານີ້ໄດ້ບໍ່? ມັນຫຍັງກະ ເຮົາຊິ ໝາກຈອກຫັ້ນນະ. ເປັນເກຍເຈົ້າມີຢູ່ແລ້ວ ເຮົາເຫັນຢູ່ມື້ນັ້ນເນາະ ມີຢູ່ບໍ່? ວ່າຊິເອົາມາ ພໍໄດ້ໄປເສຍຫຍ້າຢູ່ໃນເຮືອນແດ່. ໂດຍ ໄດ້ ໄດ້ ເອົາມານີ້ ເດີ ຢູ່ໃນລົດນະ ເຮົາຊິເອົາມາໃຫ້ເດີ ຈັກໜ່ອຍເດີ. ໂດຍ ໄດ້ຢູ່ແລ້ວວ່າເນາະ. ໄດ້ ໄດ້ ໂດຍ ມັນບ້ຽວແຮງ ເວລາຂຸດລະມັນ ໂອ້ຍ ເອົາແຕ່ແຮງຂາເອົາຢູ່ແລ້ວ ບໍ່ໄຫວ. ໄດ້ບໍ່? ເດີ ໃຫ້ຊ່າງເພິ່ນເກຍໃຫ້ ເນາະ. ເອົາເບິ່ງກ່ອນເດີ ຊະເດີ ເອົາກ່ອນພີ່ນ້ອງເອີຍ ເອົາມາສາມມື້ນີ້ແຫຼະ ມື້ວານນີ້ກໍເຈົ້າເມືອກ່ອນ ຫາທາງຊ່າງເພິ່ນກ່ອນ ເອົາໝາກຈົກມາໃຫ້ເກຍກ່ອນ ບໍ່ໄດ້ເສຍຫຍ້າຢູ່ເຮືອນມັນແບນແດ່. ໂອ້ຍ ເບິ່ງພີ່ນ້ອງເອີຍ ຍາກເດ້ແທ້ນີ້ ໃສ່ເຮຍແລ້ວບໍ່? ຍັງຢູ່. ລ່າມກໍແບບໝາກຈົກ ອັນນີ້ພີ່ນ້ອງ ລຸ້ນເກົ່າ ດຽວກ່ອນ. ເພາະມັນເຂົ້າແດ່ນະ ໄດ້ຢູ່ບໍ່ອ້າຍ? ລອງເບິ່ງຢູ່. ອ່ະ ເຂົ້າຮົ່ມກ່ອນກໍໄດ້. ໃບມັນໄດ້ຢູ່ບໍ່? ໃບມັນ ພໍໄດ້ ຄັບ ເສຍຫຍ້າໃນສວນ. ພີ້ ເອົາມາຮົ່ມພີ້ກໍໄດ້. ອາຊີບຕາກແດດ. ອາຊີບຕາກແດດເນາະ ແດດແຮງຊ້ຳ ໂອ້ ຮ້ອນມັນ. ມັນຫວາຍ ມັນຫຼຸຍເບິດແຫຼະ. ຊັບຫີນເນາະ. ມັນຊັບຫີນໄດ໋. ລ້ຽວແນ່ເນາະ ມັນບໍ່ເຂົ້າຫັ້ນ ໂອ້ ເສຍຫຍ້າກໍເອົາແຮງຂາເຮົານີ້ລະ ເມື່ອຍເລີຍ ປວດ ໝາກຈຸກບໍ່ເຂົ້າ. ມາເຮັດນະ ໄປເຄາະເສື້ອມາທຳໄມ ມັນບ້ຽວເນາະ ມັນບິດ. ໂອ້ ຕະປູອັນຕະລາຍເດ້ນີ້ ກັບເຫຼັກມັນກໍບໍ່ຄ່ອຍເຂົ້າແນ່ນະ. ລອງເຈຍເບິ່ງເນາະ. ເນາະ ເຈົ້າຂອງລາວໄປໃສມື້ນີ້ເນາະ ເຮືອນຊານ ສະໝ້ອຍສະໝີແທ້ ແມ່ຢູ່ພຸ້ນບໍ່? ມາແຕ່ໄຮ່ບໍ່? ມາແຕ່ໄຮ່ແຕ່ສວນ. ໄດ້ແລ້ວບໍ່? ລອງເບິ່ງ. ລອງເບິ່ງເນາະ. ໂອ້ ແດດເດ້ເນາະ ນີ້ໄປຮົ່ມນີ້ ໃສ່ເຫຼັກຊິວເຈາະເນາະ. ພໍ່ນ້ອງປູນານີ້ເປັນຊ່າງເດ້ພີ່ນ້ອງເອີຍເນາະ. ທາງ FC ເຮົາເພິ່ນຖາມມາວ່າ ເອົ້າ ພໍ່ນ້ອງປູນາເປັນຊ່າງເດີວ່າຊັ້ນ. ເອົ້າ ເປັນຊ່າງເດ້ພີ່ນ້ອງເອີຍ ເພາະວ່າແຕ່ກ່ອນນີ້ກໍບໍ່ຄ່ອຍເປັນ ແຕ່ວ່າເລີ່ມເປັນລູກມືເລີຍ ເປັນຊ່າງເລີຍບັດນີ້ເນາະ. ຄ່ອຍຮຽນຮູ້ໄປເລື້ອຍໆ ຕັ້ງແຕ່ເຮັດເຮືອນລາວເອງພຸ້ນແຫຼະພີ່ນ້ອງເອີຍ. ອັນນີ້ກໍເປັນຊ່າງອາຊີບແລ້ວແຫຼະບາດນີ້ ກົບໄມ້ກົບຕອກ ພໍໄດ້. ຢາກໜາແດ່ຈັກໜ້ອຍເນາະ. ຮ້ອນ ຮ້ອນ ຮ້ອນ. ໄດ້ແລ້ວບໍ່? ເອົາເນາະ ຮຽບຮ້ອຍແລ້ວ. ໂອ້ຍ ຂອບໃຈ ຂອບໃຈຊ່າງເຮົາ. ຄືແບບນີ້ເນາະ ໄດ້ຢູ່ດອກບັດນີ້ ແຕ່ວ່າຈະໄປສັບຫີນນີ້ກໍບໍ່ຮູ້ເດ້. ສັບຫຍ້ານີ້ແຫຼະເນາະ. ໂອ້ ລອງເບິ່ງຢູ່ຫັ້ນເນາະ ເບິ່ງ ເສຍເບິ່ງນີ້ເທົ່ານັ້ນເນາະ. ໂອ້ ຄື ໄດ້ການເລີຍແບບນີ້ ຄັກໆໆ ເຂົ້າຫ້ອງການເລີຍແບບນີ້. ໂອ້ ເອົາໄວ້ນີ້ກ່ອນ. ໂອ້ຍ ສາມມື້ແກ່ໄປແກ່ມາຢູ່ ມື້ນີ້ຮຽບຮ້ອຍ ມື້ນີ້ສຳເລັດແລ້ວ. ຂອບໃຈທາງຊ່າງເຮົາຫຼາຍໆ. ໂອ້ ເຮັດໄປສານເນາະ ລົງສະຫວັນເພິ່ນເດ້ນີ້. ເອົາ ໄຄຢູ່ດອກ ເລີ່ມບົດແດ່ ເຮັດຕອນມັນບົດນີ້ແຫຼະ. ຕອນແລ່ນເຮົາກໍເຂົ້າໂຮມ. ຍ່າງມາໂຮມພີ້ກ່ອນເດ້ເນາະ. ໄປສະເບິດອັນນີ້ພີ່ນ້ອງເອີຍ ໝໍ້ສະມີຢູ່ແທ້ນີ້. ມີເນາະ. ອັນນີ້ບໍ່ຈັກນະ ເບິ່ງ ລອງເບິ່ງຈັກໜ່ວຍກ່ອນ. ໂອ້ຍ ຕິດມືແຫຼະເນາະ ສົມວ່າແມ່ໃຫຍ່ສີບໍ່ມັກມີແລ້ວແຫຼະນີ້. ຂ້ອຍກໍຊິພໍໆກັນແຫຼະນີ້ ຕິດມືແທ້. ແຊບພີ່ນ້ອງ ລົດຊາດນີ້ເອົາເລື່ອງຢູ່ ຫວານ. ປິດໄວ້ແລ້ວບັດນີ້. ໂອ້ ເນາະ ໝູນມາທາງນີ້ກ່ອນພີ່ນ້ອງເອີຍ. ນີ້ພີ່ນ້ອງເນາະ ແຂ່ງຫຍັງ ແຂ່ງອັນແຂ່ງນີ້ ແຂ່ງຫຍັງກໍແລ້ວແຕ່ພີ່ນ້ອງເອີຍ ແຂ່ງເຮືອ ແຂ່ງພາຍຫຍັງກໍແຂ່ງໄປພີ່ນ້ອງເອີຍເນາະ. ແຕ່ວ່າແຂ່ງບຸນວາສະໜານີ້ ນີ້ແຫຼະພີ່ນ້ອງເນາະ. ບໍ່ຄືກັນພີ່ນ້ອງເອີຍ ບຸນວາສະໜານີ້. ຈາກວັນນັ້ນ ຕັ້ງເສົາຄືຊິຫຼຸດແຫຼະພີ່ນ້ອງເນາະ ຂີ້ບົງຂີ້ໝ້ຽງ ແບບເໝືອນຄືຄົນກໍແບບເໝືອນໄຮ້ວິນຍານນະພີ່ນ້ອງເອີຍ. ເສົາເຮືອນລາວກ່ອນໜ້ານີ້ ຈາກນ້ອງແຕງໄທ ແຕງຈິງ. ດຽວເບິ່ງເສົາຕໍ່ ເສົາຂີ້ໝ້ຽງຫຼຸດເບິດແລ້ວເນາະ. ເພິ່ນວ່າເປັນຮ່າງກາຍຄືຄົນກໍພ້ອມລົ້ມນະພີ່ນ້ອງເອີຍ ຍັງບໍ່ມີແບບສານໂປຣຕີນໃນຮ່າງກາຍ. ເສົາເຮືອນລາວກ່ອນໜ້າ ຕັດມາລອບນີ້ພີ່ນ້ອງເນາະ ປ້າ ວິຕາມິນຊີໂລດແຫຼະບາດນີ້ ຫຼັງບັກໃຫຍ່ບັກງາມພີ່ນ້ອງເນາະ. ໂອ້ຍ ເອົາ ນັ້ນແຫຼະເນາະ ບຸນວາສະໜາຄົນເຮົາພີ່ນ້ອງເອີຍ ແຂ່ງຫຍັງກໍແຂ່ງໄດ້ຄືເພິ່ນເວົ້າຫັ້ນແຫຼະເນາະ. ເອົາ ກໍປະມານນີ້ພີ່ນ້ອງເນາະ ບໍ່ມີຫຍັງເພີ່ມເຕີມເລີຍ. ທາງເຈົ້າຂອງເຮືອນຊານກໍ ໂອ້ ເພິ່ນກໍເຮັດວຽກເຮັດງານ ຊິຍ່າງໄປພຸ້ນກໍຈັກແນວໃດພີ່ນ້ອງເອີຍເນາະ. ໝູນລອບໆເບິ່ງເຮືອນງາມກ່ອນຊະພີ່ນ້ອງເນາະ. ບໍ່ໄດ້ຄ່ອຍເຂົ້າມາພີ່ນ້ອງ ມາຕັ້ງແຕ່ມື້ຂຶ້ນເຮືອນພຸ້ນ. ກຳລັງຕິດຕາກະໂລກະເບື້ອງຢູ່. ໄປຊະເນາະ ລາພີ່ລານ້ອງໄປກ່ອນເດີຊະພີ່ນ້ອງເດີເນາະ. ດຽວຈັ່ງວ່າຈັ່ງຄ່ອຍຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ເບິດສູ່ຄູ່ສູ່ຄົນເນາະ ສະບາຍດີພີ່ນ້ອງ. ໂອ້ ມາເບິ່ງລານນີ້ຍັງງາມບາດນີ້ເນາະ. ໃຫຍ່ເດັ່ນໜາອຶບທຸ່ມຢູ່ນີ້ເນາະ.